ອັນນີ້ມາໄວ້ຖົງໄວ້ໄຂ່. ຕຶບ ສະບາຍ. ຂັ້ນແລກໄວ້ນີ້ກ່ອນ ມື້ອື່ນໄປການ ນີ້ຄືຕະຫຼາດ. ມັດໜຶ່ງເສຍອີກ. ຂ້ອຍບໍ່ມັກສະໄຕບ້ານໆເຮົາ ກໍມັກແບບວ່າ ກິນທ່ອມບໍ່ ໄປໂດຍບໍ່ເຮົາກິນ. ມີຢ່າງດຽວ ໃຊ້ຊີວິດ. ເຄື່ອງໄວ້. ຕາມເດີ ເຮັດເມນູຍັງທັນຢູ່. ຕິດຕາມເດີ. ນ້ຳອອກເລີຍ. ເຂົ້າ ຫຸງເຂົ້າ. ເປັດ ບໍ່ວະ. ລາດເຂົ້າໄປ ໃຫ້ມັນເປັນກະໂຫຼ. ລືມເຂົ້າ. ລືມເຂົ້າໄໝ? ນັ້ນແຫຼະ ຕົວຜັກຕົວນີ້ກັບເພິ່ນ. ມັນບໍ່ມີໄຟທາງນີ້. ອັນນີ້ເຂົາ ນີ້ ກະຕິດໜີ້ ຫາຕິດໜີ້ ເພິ່ນກິນ ເດືອນມາກໍພໍ ນີ້ ນີ້ແຫຼະ ນີ້ແຫຼະ. ຄົນອື່ນຮູ້ສຶກສະບາຍໃຈຫຼາຍ. ເວົ້ານຳ ໂອ້ຍ ຢາກຄົບຫາຄືເກົ່າ ໂອ້ຍ ຢາກຄົບຫາຄືເກົ່າ ໃຄ່ເວົ້ານຳເຊີຍໆ ມາອຸ່ນເຂົ້າອຸ່ນນ້ຳຍາມແລງກັນ ໂອ້ຍ ເນາະ ຢູ່ຜູ້ດຽວ. ຜູ້ດຽວ ກິນຜູ້ດຽວ ເອງ ກິນຜູ້ດຽວ ນີ້ແຫຼະ ກິນເຂົ້າແລ້ວກະເມນູຫຍັງມາເບິ່ງກັນ ຄົນອື່ນຈັບ ກິນແບບອີ່ມເລີຍ. ກິນຄາບໜຶ່ງ ກິນແບບອີ່ມເນາະ. ຄາບອື່ນກໍໄດ້ ກິນເຜັດໆ. ກິນເຂົ້າແລ້ວເຮົາກໍຊິລວກ ແນວທີ່ເຮົາຊິເຮັດວຽກ. ຄັນບໍ່ອີງຊື່ນີ້ນະ ຕັ້ງໃສ່ ລວກມັນເບິດ ແລ້ວໄປຫ້ອຍ ເຮັດກິນ ເປັນຄາບ ເປັນຄາບ ຫົກມື້ ຫົກມື້ ຫ້າມື້ ຫົກມື້ ແຕ່ເອົາເລີຍແລ້ວບາດ. ຄົນອື່ນບໍ່ມີຫຍັງຄືຕາມ ອອກຄລິບໄປກ່ອນ ພໍ່ແມ່ພີ່ນ້ອງ. ນັ່ງເບິ່ງຮອດເຂົາເຫິງເຕີບ ແລ້ວກະຈຸໄຟ. ເມນູຄົນອື່ນເຂົາກິນໄໝ ຄືເມນູຕຳແຊບ ອັນອື່ນກໍບໍ່ເປັນກະກິນຂອງເຮົາ. ໄປມາດຽວ ຕຳຄຽງ ໂອ້ ກໍບໍ່ທັນໄດ້ຕອກມາໄວ້ ຊອຍໂດຍສະເພາະຕຳດອກຕົວນີ້. ແລ້ວກໍເອົາໄປລ້າງກ່ອນ ເພາະວ່າຊອຍໄກ່ເສຍໄປ. ນີ້ ລ້າງໄປແລ້ວ. ເມນູ ໃສ່ເມນູບໍ່ຫຼາຍ 200,100 ບາດ. ເອົາ ຄລິບນີ້ສະບາຍດີ ສະບາດີເດີ ເຮັດເມນູຫຍັງກັນເນາະ ຝາກຕິດຕາມເດີ. ສຸກຮຽບຮ້ອຍ ບາຍບາຍ ພໍ່ແມ່ພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງ ໃຜມາເບິ່ງຄລິບນີ້. ມາຈາກການກະມາໜຶ້ງເຂົ້າ ໄປຕະຫຼາດ ແລ້ວກະມາໜຶ້ງເຂົ້າ ລ້າງຖ້ວຍ ບາດນີ້ກະມາ ພໍ່ແມ່ພີ່ນ້ອງ ຝາກຕິດຕາມແດ່ເດີ ວ່າພໍ່ນ້ອງເອີຍຊິເຮັດເມນູຫຍັງ ນ້ອງກ້ອຍຊິເຮັດເມນູຫຍັງ. ບາຍບາຍ.